ຕມ ຈັງຫວັດຂອນແກ່ນ ປະສານກຳລັງລວບໜຸ່ມ ສປປ ລາວ ລັກລອບເຮັດວຽກຜິດກົດໝາຍໃນຈັງຫວັດຂອນແກ່ນຂອງປະເທດໄທ, ເຊິ່ງນາຍຈ້າງກໍໂດນຂໍ້ຫາດ້ວຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງໜຸ່ມລາວທີ່ວ່າໄປລັກລອບເຮັດວຽກຢູ່ໃນຈັງຫວັດຂອນແກ່ນຂອງປະເທດໄທ, ສຸດທ້າຍໄປບໍ່ລອດ ກໍຄືຖືກເຈົ້າໜ້າທີ່ຕຳຫຼວດຂອງຈັງຫວັດຂອນແກ່ນເຂົ້າໄປລວບ ແລະກະນາຍຈ້າງຜູ້ຈ້າງງານຜິດກົດໝາຍກະໂດນຂໍ້ຫາໄປນຳດ້ວຍ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ 191 ຂອງປະເທດໄທ. ເມື່ອວັນທີ 23 ມີນາ 2026 ຕຳຫຼວດກວດຄົນເຂົ້າເມືອງຈັງຫວັດຂອນແກ່ນ, ຕຳຫຼວດທ່ອງທ່ຽວຂອນແກ່ນ ໄດ້ເຂົ້າກວດສອບຮ້ານຈຳໜ່າຍໝາກພ້າວນ້ຳຫອມຊື່ດັງກາງເມືອງຂອນແກ່ນ ພາຍຫຼັງໄດ້ຮັບແຈ້ງຈາກປະຊາຊົນທີ່ວ່າໃຫ້ເບາະແສກັບເຈົ້າໜ້າທີ່ຕຳຫຼວດວ່າມີແຮງງານລາວເຮັດວຽກຜິດກົດໝາຍຢູ່ໃນຈັງຫວັດຂອນແກ່ນ. ຈາກການເຂົ້າກວດສອບພາຍໃນຮ້ານ ພົບແຮງງານຊາຍເປັນສັນຊາດລາວ ຊື່ວ່າທ້າວປັນ, ອັນນີ້ເປັນນາມສົມມຸດ, ອາຍຸ 23 ປີ, ກຳລັງນັ່ງປອກເປືອກໝາກພ້າວຢູ່. ເມື່ອຂໍກວດສອບເອກະສານພົບວ່າເຂົ້າມາຢ່າງຖືກຕ້ອງໂດຍວີຊານັກທ່ອງທ່ຽວ, ແຕ່ບໍ່ມີໃບອະນຸຍາດໃນການເຮັດວຽກ ຫຼືວ່າ Work Permit, ເປັນບຸກຄົນຕ່າງດ້າວເຮັດວຽກໂດຍບໍ່ໄດ້ຮັບອະນຸຍາດໃຫ້ເຮັດວຽກຕາມມາດຕາ 8 ພລກ ບໍລິຫານຈັດການການເຮັດວຽກຂອງຄົນຕ່າງດ້າວ. ເຈົ້າໜ້າທີ່ໄດ້ທຳການຂະຫຍາຍຜົນໄປຍັງນາຍຈ້າງ ກໍຄືນາງຊາວຕາ, ອັນນີ້ເປັນນາມສົມມຸດ, ອາຍຸ 38 ປີ, ໂດຍໄດ້ມີການແຈ້ງຂໍ້ກ່າວຫາ ກໍຄືເປັນນາຍຈ້າງຮັບບຸກຄົນຕ່າງດ້າວເຮັດວຽກໂດຍບໍ່ໄດ້ຮັບອະນຸຍາດໃຫ້ເຮັດວຽກ ຕາມມາດຕາ 9 ພລກ ບໍລິຫານຈັດການການເຮັດວຽກຂອງຄົນຕ່າງດ້າວ. ເຈົ້າໜ້າທີ່ໄດ້ຈັດເຮັດບົດບັນທຶກທຳການຈັບກຸມ ແລະກໍຄວບຄຸມຕົວຜູ້ຕ້ອງຫາ ສົ່ງໃຫ້ພະນັກງານສອບສວນ ສພ ເມືອງຂອນແກ່ນ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງໄດ້ຢືນຢັນເດີນໜ້າກວາດລ້າງແຮງງານຜິດກົດໝາຍຢ່າງຕໍ່ເນື່ອງ ຕາມ ພລບ ຄົນເຂົ້າເມືອງ ປີ ພ.ສ. 2522 ແລະກະກົດໝາຍທີ່ກ່ຽວຂ້ອງ. ອັນນີ້ຄືເນື້ອໃນຂອງຂ່າວ. ຊ່ວງນີ້ແຮງງານລາວທີ່ວ່າບໍ່ມີໃບອະນຸຍາດໃນການເຮັດວຽກ ຫຼືວ່າ Work Permit ຢູ່ຍາກສຳລັບຢູ່ໃນປະເທດໄທ, ເພາະທາງການຂອງໄທເຂົາເຈົ້າກຳລັງກວາດລ້າງຢ່າງໜັກສຳລັບແຮງງານເຖື່ອນ. ຄັນຢາກໄປເຮັດວຽກຢູ່ປະເທດໄທແທ້ໆ ມັນກໍບໍ່ໄດ້ຫຍຸ້ງຍາກ, ກໍຄືຂັ້ນຕອນຂອງການເຮັດເອກະສານກະງ່າຍກວ່າການໄປເຮັດວຽກຢູ່ເກົາຫຼີໃຕ້ ແລະກະຄ່າໃຊ້ຈ່າຍກໍບໍ່ໄດ້ສູງ. ສະນັ້ນແນະນຳໃຫ້ທຸກຄົນໄປເຮັດເອກະສານກ່ອນທີ່ຈະໄປເຮັດວຽກຢູ່ໃນປະເທດໄທ. ເຖິງແມ່ນວ່າຈະເດີນທາງໄປງ່າຍ, ແຕ່ມັນເຮັດວຽກຍາກເນາະ ສຳລັບຜູ້ທີ່ວ່າບໍ່ມີເອກະສານທີ່ຈະອະນຸຍາດໃຫ້ເຮັດວຽກ. ຖ້າວ່າເຈົ້າໜ້າທີ່ເຂົາລົງໄປກວດ, ໂອກາດທີ່ຈະລອດມີໜ້ອຍ. ເຖິງແມ່ນວ່າຈະລອດໄປກະບໍ່ຄວນເຮັດ, ຄວນຈະໃຫ້ກຽດ ແລະກະເຄົາລົບກົດໝາຍບ້ານເຂົານຳ. ແລະບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຄົນ ສປປ ລາວ ວ່າຈ້າງຄົນໄທໃຫ້ຂົນຢາໄອສ໌ນ້ຳໜັກ 500 ກິໂລກຣາມ ເຊິ່ງໄດ້ຄ່າຈ້າງຮອບລະ 100,000 ບາດ ເປັນຄ່າຕອບແທນ, ແຕ່ຮອບລ່າສຸດໂຊກບໍ່ດີ, ຕຳຫຼວດລວບພ້ອມກັບຂອງກາງ. ສ່ວນເນື້ອໃນຂອງຂ່າວໄດ້ມາຈາກແຟນເພຈ ກໍຄື Khon Kaen Weekly News. ເມື່ອວັນທີ 23 ມີນາ 2026 ເວລາປະມານທ່ຽງຄືນກັບ 10 ນາທີ, ເຈົ້າໜ້າທີ່ຕຳຫຼວດປາບປາມຢາເສບຕິດ ຫຼືວ່າ ນປສ ນະຄອນພະນົມ ປະສານກຳລັງຮ່ວມກັບຊຸດປະຕິບັດການຂາວທີ 3 ໜ່ວຍຂາວການທະຫານ ກອງກຳລັງສຸລະສັກມົນຕີ ເຂົ້າທຳການກວດຍຶດ ແລະກໍມີການຈັບກຸມຂະບວນການຄ້າຂາຍຢາເສບຕິດຂ້າມຊາດລາຍໃຫຍ່ ຢູ່ບໍລິເວນບ້ານເຊົ່າແຫ່ງໜຶ່ງໃນພື້ນທີ່ຕຳບົນຫ້ວຍຢາງ ອຳເພີເມືອງ ຈັງຫວັດສະກົນນະຄອນ. ເຈົ້າໜ້າທີ່ສາມາດທີ່ຈະຈັບກຸມຜູ້ຕ້ອງຫາໄດ້ໜຶ່ງລາຍ ກໍຄືທ້າວອຸເທນ ອາຍຸ 30 ປີ ເປັນຊາວອຳເພີສີເທບ ຈັງຫວັດເພັດຊະບູນ ພ້ອມກັບຂອງກາງເປັນລາຍການສຳຄັນດັ່ງນີ້: ຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາໄອສ໌ ບັນຈຸໃສ່ກະສອບ ຈຳນວນ 12 ກະສອບ ນ້ຳໜັກລວມ 500 ກິໂລກຣາມ. ພົບລົດກະບະອີຊູຊູ ດີແມັກ ສີດຳ ປ້າຍທະບຽນ ຊສ 4160 ກທມ ເປັນລົດທີ່ໃຊ້ລຳລຽງຢາເສບຕິດ ແລະກະລົດກະບະອີຊູຊູ ດີແມັກ ສີເທົາ ທະບຽນ ກຂ 1493 ກາລະສິນ ຈອດຢູ່ໃນບ້ານເຊົ່າ. ຈາກການສອບສວນເບື້ອງຕົ້ນ, ທ້າວອຸເທນໃຫ້ການຮັບສາລະພາບວ່າ ໄດ້ຮັບການຕິດຕໍ່ຈາກຜູ້ຄ້າຢາເສບຕິດເປັນຄົນ ສປປ ລາວ ເມື່ອວັນທີ 20 ມີນາ 2026 ທີ່ຜ່ານມາ, ໂດຍການຕົກລົງຮັບຈ້າງໃນການລຳລຽງຢາເສບຕິດຈາກພື້ນທີ່ຊາຍແດນຈັງຫວັດນະຄອນພະນົມ ໄປສົ່ງທີ່ຈຸດໃນຈັງຫວັດສະລະບູລີ ແລກກັບຄ່າຈ້າງຈຳນວນ 100,000 ບາດຕໍ່ໜຶ່ງຮອບ. ຜູ້ບົງການນັດໃຫ້ທ້າວອຸເທນໄປຮັບລົດກະບະຄັນສີດຳ ທີ່ຈອດຢູ່ລານຈອດລົດເຂດນະວະນະຄອນ ຈັງຫວັດປະທຸມທານີ ກ່ອນຂັບມຸ່ງໜ້າສູ່ພາກອີສານ ແລະ ທ້າວອຸເທນກໍໄດ້ເຂົ້າໄປຢູ່ບ້ານພັກແຫ່ງໜຶ່ງ ຫຼືວ່າຫ້ອງເຊົ່າແຫ່ງໜຶ່ງ ໃນຈັງຫວັດສະກົນນະຄອນ ຕາມພິກັດໂລເຄຊັນທີ່ວ່າຜູ້ຄ້າຢາສົ່ງໃຫ້ ເພື່ອລໍຖ້າຄຳສັ່ງ. ເມື່ອຄືນວັນທີ 22 ມີນາ 2026 ເວລາປະມານ 22 ໂມງກັບ 30 ນາທີ ໄດ້ຂັບລົດໄປຮັບຢາເສບຕິດຢູ່ບໍລິເວນແຄມຝັ່ງແມ່ນ້ຳຂອງ ບ້ານດອນນາໂຮງ ອຳເພີທາດພະນົມ ຈັງຫວັດນະຄອນພະນົມ ໂດຍມີກຸ່ມຊາຍຊະກັນປະມານຫົກຄົນ ຊ່ວຍກັນໃນການຍົກຂອງຂຶ້ນລົດ. ຫຼັງຈາກຮັບຢາເສບຕິດແລ້ວ, ທ້າວອຸເທນໄດ້ຂັບລົດກັບມາທີ່ບ້ານເຊົ່າໃນຈັງຫວັດສະກົນນະຄອນ ເພື່ອລໍຖ້າ ຈັງຫວະລຳລຽງເຂົ້າສູ່ພື້ນທີ່ຕອນໃນ, ແຕ່ວ່າຖືກເຈົ້າໜ້າທີ່ຊຸດຈັບກຸມເຝົ້າຕິດຕາມພຶດຕິກຳ ແລະ ກໍເຂົ້າກວດຄົ້ນ ແລະ ກໍມີການຈັບກຸມພ້ອມກັບຂອງກາງໃນທີ່ສຸດ. ໃນຂະນະນີ້ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາພ້ອມກັບຂອງກາງໄປສອບສວນຂະຫຍາຍຜົນເພີ່ມຕື່ມທີ່ ນປສ ນະຄອນພະນົມ ເພື່ອຂະຫຍາຍຜົນຫາເຄືອຂ່າຍຜູ້ຈ້າງວານ ແລະ ຜູ້ຮ່ວມຂະບວນການ ກ່ອນນຳຕົວສົ່ງໃຫ້ພະນັກງານສອບສວນກອງບັນຊາການຕຳຫຼວດປາບປາມຢາເສບຕິດກຸງເທບມະຫານະຄອນ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເລື່ອງຂອງເຄືອຂ່າຍຢາເສບຕິດຂ້າມຊາດ ກໍຄືຮ່ວມກັນລະຫວ່າງ ສປປ ລາວ ແລະ ກະຄົນໄທ ຄືຜູ້ວ່າຈ້າງ ຫຼືວ່າຜູ້ນຳຢາເສບຕິດເຂົ້າໄປກໍເປັນຄົນລາວ ແລະ ກະຄົນໄທຈະຮັບຊ່ວງຕໍ່ໃນການຂົນສົ່ງຢາເສບຕິດເຂົ້າສູ່ພື້ນທີ່ຕອນໃນຂອງປະເທດໄທ ເຊິ່ງຈະໄດ້ຄ່າຈ້າງຕໍ່ໜຶ່ງຮອບກໍຄື 100,000 ບາດ ເປັນມູນຄ່າທີ່ສູງເນາະ ເຊິ່ງວ່າເຮົາອ່ານຂ່າວມາສ່ວນຫຼາຍກໍຈະໄດ້ຫຼັກໝື່ນສອງໝື່ນ ແຕ່ໃນກໍລະນີນີ້ກໍຄືໄດ້ 100,000 ບາດ ຖືວ່າເປັນຄ່າຈ້າງທີ່ສູງສົມຄວນ. ບັດນີ້ກັບມາທີ່ຝັ່ງລາວຂອງເຮົາ ກໍຄືທາງການຂອງແຂວງອັດຕະປືເຮັດແທ້ຕໍ່ກັບຜູ້ທີ່ວ່າລະເມີດຂາຍນ້ຳມັນເຊື້ອໄຟເກີນລາຄາ ແລະ ກະຂາຍໃສ່ຕຸກຕາມແຄມທາງ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈກົມສື່ມວນຊົນ ປກສ ຫຼືວ່າ Mass Media of Public Security. ຈາກຂ່າວແຂວງອັດຕະປືໃຫ້ຮູ້ວ່າ ຕໍ່ກັບສະພາບການຂາດແຄນນ້ຳມັນເຊື້ອໄຟໃນປັດຈຸບັນ ແລະ ກະການລະເມີດຕໍ່ກັບແຈ້ງການຂອງຄະນະກຳມະການປົກຄອງແຂວງອັດຕະປື ສະບັບເລກທີ 282 ປຄ ປຄ ລົງວັນທີ 19 ມີນາ 2026 ໂດຍອີງໃສ່ດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 9 ກັນຍາ 2025 ພະແນກອຸດສາຫະກຳ ແລະ ການຄ້າຂອງແຂວງອັດຕະປື ປະຕິບັດມາດຕະການຂັ້ນເດັດຂາດຕໍ່ກັບຜູ້ທີ່ວ່າລະເມີດໃນການສະໜອງ ແລະ ກະຈຳໜ່າຍພາຍໃນປ້ຳ ແລະ ກະໃສ່ຕຸກ, ເຊິ່ງໃນນີ້ປະຕິບັດການມາດຕະການ 79 ຈຳໜ່າຍນ້ຳມັນບໍ່ເຕັມລິດ ຫຼືວ່າລາຄາເກີນກຳນົດ ແມ່ນຈະຖືກປັບໃໝ 45 ລ້ານກີບ, ສຳລັບຜູ້ທີ່ວ່າຂາຍຍ່ອຍ ແມ່ນໄດ້ເຮັດບົດບັນທຶກເປັນທີ່ຮຽບຮ້ອຍແລ້ວ, ຖ້າວ່າຜູ້ໃດບໍ່ປະຕິບັດ ແມ່ນຈະໄດ້ຍຶດ ແລະ ກະປັບໃໝຕາມລະບຽບການ. ທ່ານ ພູໄຊ ວໍລະບາດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງອັດຕະປື ໄດ້ໃຫ້ສຳພາດຕໍ່ກັບສື່ມວນຊົນໃນວັນທີ 23 ມີນາ 2026 ນີ້ວ່າ ຕໍ່ກັບສະພາບການທີ່ເຄັ່ງຮ້ອນໃນໄລຍະຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ, ໂດຍສະເພາະໃນການສະໜອງ ແລະ ການຈຳໜ່າຍນ້ຳມັນເຊື້ອໄຟ, ພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປືໄດ້ອີງໃສ່ແຈ້ງການ ແລະ ກະດຳລັດດັ່ງກ່າວ ຈະປະຕິບັດມາດຕະການຂັ້ນເດັດຂາດຕໍ່ກັບຜູ້ທີ່ວ່າລະເມີດ. ສຳລັບປ້ຳນ້ຳມັນທົ່ວໄປພາຍໃນແຂວງອັດຕະປືທີ່ຂາຍນ້ຳມັນໂດຍບໍ່ປະຕິບັດຕາມລາຄາຂອງກະຊວງອຸດສາຫະກຳ ແລະ ການຄ້າ ແມ່ນຈະໄດ້ໂຈະການໃຫ້ບໍລິການນ້ຳມັນ ພ້ອມທັງປັບໃໝຕາມດຳລັດ 559/ລບ ວ່າດ້ວຍທຸລະກິດນ້ຳມັນເຊື້ອໄຟ, ບໍ່ວ່າຈະເປັນໃນກໍລະນີອື່ນກໍຕາມ, ເປັນຕົ້ນໃຫ້ຕົວແທນ, ບໍ່ແມ່ນຕົວແທນ ຫຼືວ່າລູກຄ້າຕາມສັນຍາຈຳໜ່າຍ ຕ້ອງໄດ້ປະຕິບັດຕາມລາຄາກະຊວງອຸດສາຫະກຳທີ່ວາງອອກ. ເຊິ່ງປັດຈຸບັນລາຄານ້ຳມັນກາຊວນກໍຄືຢູ່ທີ່ 39,360 ກີບຕໍ່ 1 ລິດ, ນ້ຳມັນແອັດຊັງຢູ່ທີ່ 39,260 ກີບຕໍ່ 1 ລິດ. ໂອກາດນີ້ທ່ານ ພູໄຊ ວໍລະບາດ ໄດ້ຮຽກຮ້ອງເຖິງຜູ້ທີ່ວ່າເປັນຜູ້ປະກອບການປ້ຳນ້ຳມັນ ຈົ່ງຊ່ວຍກັນປະຕິບັດຕາມລະບຽບການທີ່ກະຊວງອຸດສາຫະກຳ ແລະ ການຄ້າວາງອອກຢ່າງເປັນເຈົ້າການ. ສຳລັບຫາງສຽງຕາມການລາຍງານຂອງປະຊາຊົນທີ່ວ່າມີປ້ຳຈຳນວນໜຶ່ງ ກໍຄືຂາຍໃນຍາມກາງຄືນ ແລະ ຂາຍໃສ່ຕຸກຕາມເສັ້ນທາງ, ຈຸດໃດປ້ຳໃດຂາຍນ້ຳມັນເກີນລາຄາທີ່ກຳນົດ, ຖ້າບັນດາທ່ານພໍ່ແມ່ປະຊາຊົນຫາກພົບເຫັນ ຂໍຄວາມຮ່ວມມືຊ່ວຍແຈ້ງເຈົ້າໜ້າທີ່ທີ່ສາຍດ່ວນໝາຍເລກຄື 020-2229-7888 ແລະ ກະ 020-5427-5888. ທາງເຈົ້າໜ້າທີ່ພ້ອມທີ່ຈະໃຊ້ມາດຕະການເດັດຂາດຕໍ່ກັບຜູ້ທີ່ວ່າລະເມີດ, ແມ່ນວ່າຈະຖືກສຶກສາອົບຮົມ ແລະ ກະກ່າວໄປເຖິງການປັບໃໝຕາມລະບຽບການ. ອັນນີ້ຄືເນື້ອໃນຂອງຂ່າວທັງໝົດ ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.